ນໂຄລນ. ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະ ໃຈ. ລ້ານຊ້າງຮົ່ມຂາວຊິຢູ່ຄູ່ເຮົາໄປ ລວມພະລັງເອົາໄວ້ ເພື່ອຊາດລາວເຮືອງຮອງ. ຍາມສຶກມາໃກ້ ເຮົາບໍ່ເຄີຍຖອຍ ຢືນຢັດຕໍ່ສູ້ເພື່ອຄົນລາວທຸກຄົນ ຈາກພູເຂົາສູງເຖິງລຳນ້ຳໂຂງ ທຸກຕາລາງແຜ່ນດິນ ເຮົາຊິຮັກສາໄວ້. ຄຳສັດສາບານດັງກ້ອງໃນໃຈ ເກີດເປັນລູກຜູ້ຊາຍຕ້ອງຮັກຊາດຍິ່ງໃຫຍ່. ເຖິງຊິລຳບາກ ຫຼື ມີນ້ຳຕາ ກະຊິຢືນຢັດເພື່ອລາວຂອງເຮົາ. ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະ ໃຈ. ລ້ານຊ້າງຮົ່ມຂາວຊິຢູ່ຄູ່ເຮົາໄປ ລວມພະລັງເອົາໄວ້ ເພື່ອຊາດລາວເຮືອງຮອງ. ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະ ໃຈ. ເຮົາເປັນທະຫານ ກ້າວເດີນພ້ອມກັນ. ທະຫານລາວນັ້ນບໍ່ຍອມແພ້ຜູ້ໃດ. ໂອ້ຍເດີ ໂອ້ຍເດີ. ມາແລ້ວ. ຮະ ສະບາຍດີ. ຈົບແລ້ວເດ້ບາດນີ້ ຊິມາຊິໂອ້ຍເດີແນວໃດ ຈົບກ່ອນ. ມາແລ້ວບາດນີ້ພີ່ນ້ອງ ສະບາຍດີເດີ. ສະບາຍດີພີ່ນ້ອງລູກຫຼານ ຄົນລາວຄົນໄທຢູ່ໃສກໍແລ້ວແຕ່ ທີ່ຮັກຫອມເສລີພາບ ແລະ ປະຊາທິປະໄຕທຸກໆທ່ານ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone, bienvenue à toutes et à tous. ທ່າມກາງຄວາມອິດເມື່ອຍເໜື່ອຍຄາຍ ເພາະຄືນນີ້ໄດ້ຕຽມ ໄດ້ເຮັດວິທີຊອກໃຫ້ ຈະມາເປີດເພງອອກທາງ direct ເລີຍ. ແຕ່ກ່ອນເປີດເພງແລ້ວກໍເອົາໄມຈ້ຳໃສ່ ສຽງມັນບໍ່ດີ. ເຮົາເປີດຜ່ານລາຍການເລີຍ ກໍຕ້ອງໄດ້ຄົ້ນຄວ້າ ຕ້ອງໄດ້ຊອກ ຕ້ອງໄດ້ຈັດສັນ ຍັງບໍ່ລະອຽດປານໃດ ເພາະວ່າຈໍບາງເທື່ອກໍກວ້າງໂພດ ຕ່ຳໂພດ ຫຍໍ້ໂພດ ຊູມໂພດ ຕ້ອງໄດ້ປັບອີກ ຍັງໄດ້ປັບອີກເດີ ຂໍໂທດຂໍອະໄພນຳຫຼາຍໆເດີ. ເຖິງຈະກະຕຸກຕິກໜ້ອຍໜຶ່ງກໍບໍ່ເປັນຫຍັງເນາະ ເພາະວ່າມັນຕ້ອງໄດ້ເຮັດວຽກວ່າຊັ້ນໄປ. ມື້ຄືນນີ້ນອນໜ້ອຍດຽວ ນອນປະມານ 3 ຊົ່ວໂມງເທົ່ານັ້ນ. ດັ່ງນັ້ນກໍຈັ່ງເມື່ອຍໜ້ອຍໜຶ່ງ ຟັງຂ່າວກໍໜ້ອຍດຽວ. ແລະ ກະມາເວົ້າເລື່ອງ ບໍ່ໄດ້ວ່າຮ້ອງເພງເດີ ໂທດ ເພາະຄໍແຫບໜ້ອຍໜຶ່ງ. ຈະບໍ່ໄດ້ຮ້ອງເພງເດີ ທ່ອນເດີ ບໍ່ໄດ້ຮ້ອງເພງຊາດເດີ ມື້ນີ້ໄປເລີຍໂລດ ເພາະວ່າເຮັດວຽກຫຼາຍແລ້ວມັນເມື່ອຍ ສຽງກໍອາດຈະແຫບໆ. ດັ່ງນັ້ນ ເລື່ອງເພິ່ນຊິ ທ້າວຄຳໄຕ ທ້າວສອນໄຊ ນາງວຽງທອງ ພວກແກວພວກນີ້ນະ ແກວຫົວຂອດພວກນີ້ນະ ຊິເຮັດແບບສະຫວັນນະເຂດ ຊິເຮັດແບບອັນເມືອງຄັນທະບູລີມາເປັນເມືອງໄກສອນຫັ້ນນະ. ທ້າວຄຳໄຕກໍບໍ່ນ້ອຍໜ້າ ພວກແກວຫົວຂອດ ພວກແກວລືມຊາດ ພວກແກວເນລະຄຸນອັນນີ້ນະ ມັນຊິຕັ້ງເມືອງປາກເຊເປັນເມືອງຄຳໄຕສີທັນດອນ. ມັນຊິຕັ້ງໂຮງຮຽນມະຫາໄລເປັນຄຳໄຕ ວ່າມະຫາໄລຄຳໄຕສີທັນດອນ. ພີ່ນ້ອງເອີຍ. ຄົນລາວເຮົານີ້ເອົາລົງໄປ ເອົາລົງໄປ ຄັນພວກທ່ານບໍ່ມີກະດູກສັນຫຼັງເດີ. ຜູ້ໃດບໍ່ມີກະດູກສັນຫຼັງນັ້ນ ບໍ່ຕ້ອງເວົ້າ ບໍ່ເວົ້າເຖິງ. ເຮົາເວົ້າແຕ່ຄົນມີກະດູກສັນຫຼັງ ເຮົາເວົ້າແຕ່ຄົນມີຈິດໃຈຮັກຊາດ. ພວກບໍ່ມີກະດູກສັນຫຼັງຫັ້ນ ເຮົາບໍ່ເວົ້າເຖິງເນາະ. ຄັນບໍ່ຕື່ນແລ້ວກໍໄດ້ ຖ້າຕື່ນແລ້ວ ມີໃຈພ້ອມກັນເບິດ ອອກສຽງບໍ່ອອກສຽງກໍເປັນໃຈໃຫ້ກັນເບິດ ໜູນກັນເບິດ. ບໍ່ໜູນທາງໃດກໍທາງໜຶ່ງ. ພີ່ນ້ອງ ຢ່ານິ່ງເສີຍ. ຄັນນິ່ງເສີຍແປວ່າບໍ່ກ່ຽວ ເພາະວ່າມັນເຖິງເວລາແລ້ວ ມັນເຖິງເວລາແລ້ວ ທີ່ເຂົາເຮັດເຂົາກະທຳກັບປະເທດເຮົາແບບນີ້. ເຂົາຢຽບຢ່ຳນ້ຳໃຈ ເຂົາຢຽບ ເຂົາດູຖູກ ດູຖູກຄົນລາວວ່າເຮົານີ້ຕາຍເບິດແລ້ວ. ເຂົາວ່າມີແຕ່ແກວ ຕ້ອງມີແຕ່ຕະກຸນຫຍັງ. ສະບາຍດີ ຣອນນີ ສະບາຍດີ ລຽງ ສະບາຍດີເບິດທຸກທ່ານ. ເຂົາຖືວ່າມີແຕ່ຕະກຸນຄຳໄຕ ຕະກຸນໄກສອນ ຕະກຸນໜູຮັກ. ເຂົາຖືວ່າມີແຕ່ຕະກຸນທອງລຸນເທົ່ານັ້ນ ຊິເປັນຄົນໄດ້. ກາຍຫັ້ນບໍ່ຮູ້ຈັກວ່າເປັນຫຍັງ. ດັ່ງນັ້ນວ່າເປັນແບບນີ້ ຖ້າຄົນລາວເຮົາຍັງບໍ່ມີຫົວໃຈນີ້ ຂ້າພະເຈົ້າບໍ່ຈັກຊິເອົາຫຍັງມາເວົ້າ ບໍ່ຈັກຊິເວົ້າຫຍັງອີກເດ້. ສະບາຍດີປູຣະ ຂອບໃຈຫຼາຍໆເດີທີ່ໃຫ້ກຳລັງໃຈເດີ. ເຂົ້າໄປຄອມເມັນ ເຂົ້າໄປຂຽນ. ຜູ້ໃດທີ່ຂຽນໄດ້ກໍຂຽນ ຜູ້ໃດບໍ່ຢ້ານ ຜູ້ໃດຍັງມີຫຳຢູ່ກໍຂຽນ. ຂອບໃຈຫຼາຍໆ. ຄັນບໍ່ຂຽນກໍກົດໄລໃຫ້ແດ່ ກົດແຊໃຫ້ແດ່ ເພາະວ່າເຮົາຕ້ອງການທຸກຄົນ ຕ້ອງການທຸກຄົນ ຖືວ່າເປັນຄົນລາວແລ້ວ ຫຼືວ່າຄົນລາວ ຄົນອີສານ ຄົນໄທ. ຂອບໃຈຫຼາຍໆເດີ ພີ່ນ້ອງອີສານ ພີ່ນ້ອງໄທເຮົາເດີ ທີ່ພວກທ່ານໃຫ້ກຳລັງໃຈເດີ ຂອບໃຈຫຼາຍໆ. ສະບາຍດີນອນຈອນ. ດັ່ງນັ້ນພີ່ນ້ອງຕ້ອງລຸກຂຶ້ນເບິດປະເທດ ມີປາກມີສຽງກັນເບິດປະເທດ. ເພາະວ່າພວກເຂົາຢູ່ໃນອຳນາດ ເຂົາກໍບໍ່ຊອບທຳຢູ່ແລ້ວ ເຂົາບໍ່ຊອບທຳພີ່ນ້ອງ. ແກວພວກນີ້ມາຂໍລີ້ໄພການເມືອງ ໜີຈາກຝຣັ່ງເສດມາຂໍລີ້ໄພນຳຄົນລາວ ແລ້ວລະຫັກຫຼັງຄົນລາວພີ່ນ້ອງ. ອັນນີ້ແຫຼະ ສະບາຍດີລູກຫຼານຈາກເກົາຫຼີເດີ. ອັນນັ້ນພີ່ນ້ອງ ໃຫ້ຄິດເບິ່ງ ຄົນລາວເຮົາທັງແຜ່ນດິນນະ ມັນຊິຢູ່ໄດ້ບໍ່ ຄັນເຮົາບໍ່ພໍໃຈ? ໃຫ້ມັນເຮັດໂລດ ໃຫ້ມັນເຮັດໂລດ. ເຮົາກໍຊິມີໂອກາດນັ້ນຢູ່ດອກ. ຖ້າເຮົາມີໂອກາດນີ້ ເຮົາຊິບໍ່ໃຫ້ມັນເຫຼືອຮອດຂີ້ຝຸ່ນ. ລຸງຊິບອກໂລດວ່າ ຄັນວ່າຊື່ວ່າສີພັນດອນແລ້ວນະ ບໍ່ໃຫ້ມີຂີ້ຝຸ່ນອີກພຸ້ນນະ ບໍ່ໃຫ້ມີຂີ້ຝຸ່ນໃນດິນລາວນະ ຊິເອົາປານພຸ້ນ. ເບິດຄົນລາວທັງປະເທດ ບໍ່ໃຫ້ມີຂີ້ຝຸ່ນສີພັນດອນ. ໃຫ້ມັນຄິດ ຄັນມັນຄິດໄດ້ນະ ຄັນມັນຍັງເປັນຄົນຢູ່ນະ. ຂ້າພະເຈົ້າວ່າ ຄັນມັນບໍ່ແມ່ນຄົນ ມັນກໍຊິແມ່ນໝູແມ່ນໝາໄປ ພີ່ນ້ອງ. ມັນບໍ່ເຂົ້າໃຈວ່າປະເທດລາວຫັ້ນນະ ບໍ່ແມ່ນຂອງມັນ ໂລກນີ້ກໍບໍ່ແມ່ນຂອງມັນ. ມັນກໍເປັນຄົນທໍ່ກັນກັບເຮົາ ເກີດເປັນຄົນເປັນມະນຸດຄືເຮົາ ອີ່ຫຍັງກໍຄືເຮົາເບິດ ແຕ່ໃຈມັນສາມານ ໃຈມັນສາມານເທົ່ານັ້ນ. ດັ່ງນັ້ນເບິດທຸກຄົນໃນແຜ່ນດິນລາວ ເບິດທຸກຄົນໃນໂລກ ຕ້ອງເປັນປາກເປັນສຽງຊ່ອຍກັນ. ຖ້າຜູ້ໃດບໍ່ທັນປາກກຶກ ຖ້າຜູ້ໃດບໍ່ທັນມີຫູໜວກ ຖ້າຜູ້ໃດຫົວໃຈບໍ່ທັນບອດ ຕ້ອງເປັນສຽງໃຫ້ລາວທັງໝົດ. ດັ່ງນັ້ນພີ່ນ້ອງ ຕອນນີ້ ຖ້າພວກເຮົາເຮັດຫຍັງຕອນນີ້ນະ ອາເມລິກາຟັງຢູ່ ອາເມລິກາຟັງເບິດພີ່ນ້ອງ ຟັງເບິດ ເພາະວ່າເຂົາຈະມາທາງເອເຊຍແລ້ວ ແຕ່ເຂົາຖືກໜ່ວງໄວ້ຈາກອີຣານ ຈາກຄິວບາຊື່ໆ. ອັນນີ້ໃຫ້ພວກທ່ານເຂົ້າໃຈໄວ້ ໃຫ້ພວກທ່ານເຂົ້າໃຈໄວ້ວ່າໂລກນີ້ມັນປ່ຽນ ຈະເປັນແບບເກົ່າບໍ່ໄດ້ອີກແລ້ວ. ພວກມັນຄິດວ່າຕັ້ງ ປ່ຽນຊື່ເມືອງປາກເຊເປັນຊື່ຄຳໄຕແລ້ວມັນຊິຢູ່ໄດ້. ມັນຍິ່ງເຮັດໃຫ້ເຮົາຄຽດແຄ້ນ ມັນຍິ່ງເຮັດໃຫ້ເຮົາກຽດຊັງມັນ. ຂ້າພະເຈົ້າກຽດມັນທີ່ສຸດ ກຽດໜັງໜ້າມັນ ກຽດເບິດຕະກຸນມັນ ກຽດເບິດໂຄດເຊື້ອມັນ ພີ່ນ້ອງ. ໃຫ້ຈື່ເອົາໄວ້ບາດນີ້ນະ ເຮົາກຽດມັນໜັກ ເຮົາເບື່ອມັນໜັກ ເຮົາຊັງມັນໜັກ. ຄອບຄົວຕະຄຳໄຕນີ້ນະ ຕາຍແລ້ວມັນຍັງເປັນພິດເປັນໄພ ຕາຍແລ້ວມັນຍັງອອກມາຢຽບຍ່ຳເຮົາຢູ່. ໃຫ້ຄິດເບິ່ງ ອັນນີ້ແຫຼະຄຳຢຽບຍ່ຳ ອັນນີ້ແຫຼະຄຳດູຖູກ. ຜູ້ອື່ນເວົ້າຫັ້ນນະວ່າດູຖູກປະເທດລາວ ບໍ່ແມ່ນດອກ. ເດັກນ້ອຍລາວທັງຫຼາຍ ພວກເຈົ້າຟັງໄວ້ ຜູ້ດູຖູກພວກເຈົ້າຕົວຈິງ ແມ່ນຄອບຄົວຄຳໄຕ. ອັນເຂົາເວົ້າເມືອງລາວ ອັນທຸກຍາກບໍ ເມືອງລາວແບບນັ້ນແບບນີ້ ອັນນັ້ນບໍ່ແມ່ນດູຖູກພີ່ນ້ອງ ແມ່ນຄຳຕິຊົມ ແມ່ນຄຳທັກທ້ວງ. ແຕ່ເລື່ອງດູຖູກຈິງໆ ແມ່ນປິດປາກ ປິດຫູ ປິດຕາພວກເຈົ້າ ແລ້ວຕັ້ງຕະກຸນມັນກຳອຳນາດ ຂຶ້ນໄປຢູ່ໃນອຳນາດໂດຍພວກເຈົ້າບໍ່ໄດ້ເລືອກມັນ. ເຮັດໜ້າດ້ານໜ້າມຶນ ຄອບຄົວຕະກຸນໜ້າດ້ານໜ້າມຶນ ຄອບຄົວທາຍານພີ່ນ້ອງ ບໍ່ແມ່ນຄອບຄົວສີທັນດອນ. ດັ່ງນັ້ນຄອບຄົວແກ້ວພວກນີ້ນະ ມັນເຮັດໃຫ້ຄົນລາວທັງປະເທດກຽດມັນ ຊັງນຳໜ້າມັນ ເບື່ອມັນ. ນີ້ແຫຼະພີ່ນ້ອງ ໃຫ້ພີ່ນ້ອງເຂົ້າໃຈໂລດວ່າທີ່ຂອງມັນກໍມີຢູ່ ມັນບໍ່ຂຶ້ນຕະຫຼອດດອກພີ່ນ້ອງ ທີ່ຂອງມັນນະ ມັນມີສະຕາມັນຂາດກໍມີພີ່ນ້ອງ. ເຫັນບໍ່? ອາຍາໂຕລາໂຄເມນີສະຕາຂາດ ຊາດຳ ຮູເຊນສະຕາຂາດ ສະຕາຜະເດັດການຂາດພີ່ນ້ອງ ດຽວນີ້ນະ. ສະບາຍດີລຸງທອງ. ຈຳເອົາໄວ້ ຕ້ອງເອົາໃຈໃຫ້ກັນທັງເບິດ ພວກເຮົານີ້ນະ ເອົາໃຈມາເປັນໜຶ່ງດຽວ. ສະຕາຂາດ ສະຕາຊາດຳ ຮູເຊນຂາດ ສະຕາກາດາຟີຂາດ ສະຕາອາຍາໂຕລາໂຄມາເນອີຂາດ ສະຕາຜູ້ນຳອີຣານຂາດຕອນນີ້ນະ. ຕໍ່ໄປອາດຈະແມ່ນສະຕາບັກໂປຕີນຂາດອີກກໍໄດ້ພີ່ນ້ອງ. ຕໍ່ໄປຈະເປັນສະຕາບັກສີ ສະຕາຂາດຄືກັນອີກພີ່ນ້ອງ. ໃຫ້ໄລ່ເບິ່ງ ໃຫ້ເບິ່ງເອົາ ໂລກນີ້ມັນກຳລັງປ່ຽນໄປ. ບາງຄົນຄິດວ່າມັນເປັນໄປບໍ່ໄດ້ ແຕ່ວ່າມັນເປັນໄປແລ້ວ ມັນເປັນເດີ ມັນກຳລັງເປັນອີກພີ່ນ້ອງ. ໃນຕອນນີ້ພີ່ນ້ອງ ໃນຕອນນີ້ປະເທດອີຣານ ຄຳສັ່ງຍົກພົນຂຶ້ນບົກ ຂ້າພະເຈົ້າວ່າເຊັນແລ້ວແຫຼະປານນີ້ນະ ເພາະວ່າເຂົາຕຽມເບິດແລ້ວ ເຂົາຕຽມເບິດແລ້ວ ທະຫານກໍຕຽມພ້ອມເບິດແລ້ວ ມາເຖິງເບິດແລ້ວ ທະຫານກອງພັນ 82 ກອງພົນ 82 ມາເຖິງແລ້ວ ພ້ອມຈະປະຕິບັດການ. ແມ່ນແລ້ວ ເຊພິສຕັງ. ດັ່ງນັ້ນພີ່ນ້ອງຄົນອີສານຄົນໄທ ຂໍກຳລັງໃຈເດີພີ່ນ້ອງເດີ ຂໍກາບແທບເທົ້າພວກທ່ານ ໃຫ້ກຳລັງໃຈຄົນລາວແດ່ເດີ. ຖ້າປະເທດລາວເປັນປະຊາທິປະໄຕ ຂ້າພະເຈົ້າຈະບໍ່ລືມບຸນຄຸນພວກທ່ານ ບໍ່ລືມ ບໍ່ລືມບຸນຄຸນລັດຖະບານໄທ ບໍ່ລືມບຸນຄຸນທະຫານໄທ ບຸນຄຸນປະເທດໄທນັ້ນ ບໍ່ລືມ. ບອກໄວ້ໂລດ ໃສ່ໃຈໄວ້ໂລດ ບັນທຶກໄວ້ໂລດ. ຖ້າປະເທດລາວເປັນປະຊາທິປະໄຕຍາມໃດ ພວກຂ້າພະເຈົ້າຈະອຳນວຍຄວາມສະດວກໃຫ້ເຕັມທີ່. ຂໍແຕ່ວ່າມີການປ່ຽນແປງ ຂໍແຕ່ວ່າປະເທດລາວເປັນປະຊາທິປະໄຕ ຂໍແຕ່ວ່າຄົນລາວໃນທົ່ວໂລກໄດ້ກັບຄືນບ້ານ. ດຽວນີ້ເຮົາຕໍ່ສູ້ເພື່ອຢູ່ລອດ ຕໍ່ສູ້ເພື່ອກັບຄືນບ້ານ ຕໍ່ສູ້ເພື່ອການປ່ຽນແປງ ຕໍ່ສູ້ເພື່ອເສລີພາບ ຕໍ່ສູ້ເພື່ອປະຊາທິປະໄຕ ຕໍ່ສູ້ເພື່ອຄວາມຍຸຕິທຳ. ນີ້ ອັນນີ້ແຫຼະພີ່ນ້ອງ. ຖ້າວ່າຄົນລາວເຮົາຍັງບໍ່ຮູ້ຈັກ ຍັງບໍ່ເຂົ້າໃຈ ຍັງເມົາ ຍັງເມົາກິນເຫຼົ້າກິນເບຍ ຍັງເມົາເມຍນ້ອຍ ຍັງເມົາເຫັນແກ່ໂຕ ໂພດໄປແລ້ວ. ພໍລະຕິ ປານນີ້ນະ ພໍລະຕິ. ເລື່ອງນັ້ນກໍພໍວາງໄດ້ແລ້ວ ພໍໃສ່ໃຈແລ້ວກັບບ້ານກັບເມືອງ ພໍຄິດໄດ້ແລ້ວ. ຄົນລາວເຮົາທັງເບິດທົ່ວໂລກນີ້ນະ ພວກທ່ານມີພະລັງໃດ ພວກທ່ານມີລູກມີຫຼານ ມີພໍ່ມີແມ່ ມີປ້າມີລຸງ ພວກທ່ານມີເສດຖະກິດ ພວກທ່ານມີຄວາມຮູ້ ພວກທ່ານມີສະຕິປັນຍາ ສື່ສານເຖິງປະທານາທິບໍດີທຣຳ ສື່ສານເຖິງລັດຖະບານຂອງທ່ານ. ຂ້າພະເຈົ້າໄດ້ຮັບຄຳຕອບແລ້ວພີ່ນ້ອງ ຄຳຕອບເປັນໜ້າພໍໃຈຢູ່. ດັ່ງນັ້ນຂໍໃຫ້ພີ່ນ້ອງນັ້ນ ຖ້າໂຮມກັນເຮົາຢູ່ ໄດ້ຍິນແລ້ວ ເຫັນແລ້ວ ລຸງເຫັນແລ້ວ ແຕ່ມັນກໍເລີ່ມຈັ່ງຊັ້ນແຫຼະ ເລີ່ມ. ໄດ້ຍິນເບິດແລ້ວ ອັນນັ້ນນະ ມັນເລີ່ມ ຄົນລາວເລີ່ມບໍ່ພໍໃຈແລ້ວ. ດັ່ງນັ້ນທັງປະເທດ ທັງປະເທດ ທັງໂລກ ຢູ່ຝຣັ່ງເສດ